ວ່ານະ ເພາະວ່າຊີວິດກໍຊີວິດເຈົ້າໄດ໋ ພໍ່ຈ້ອຍເອີຍ. ເຈົ້າເລືອກຄັກໆວ່າອັນໃດມັນຄວນ ອັນໃດບໍ່ຄວນ ບາດໃນເມື່ອເຈົ້າຖາມໃຈຕົວເອງເນາະວ່າ ເຮົາຍັງມັກຢູ່ ເຈົ້າກໍຄືນ ຄັນວ່າບໍ່ມັກຢູ່ ເຮົາກໍບໍ່ໄປນຳ ແນວໃດກໍບໍ່ໄປ ຊິເມືອຢູ່ພຸ້ນກໍແລ້ວແຕ່ເຈົ້ານະ. ເຈົ້າຕັດສິນໃຈແບບໃດ ຂໍ້ທີ່ເຈົ້າຕັດສິນໃຈ? ຕັດສິນໃຈຫະ ຄືວ່າ ຄືເພິ່ນມາມອບໃຫ້ຄືນນີ້ຫັ້ນແຫຼະ. ອໍ ສຸດແລ້ວແຕ່ເຈົ້າ ເພິ່ນວ່າ ເຈົ້າບອກເອົາ ເຮັດແນວໃດ ເພິ່ນວ່າໃຫ້ເຈົ້າເບິ່ງເອົາ ເພິ່ນເວົ້າ ແລ້ວຂ້ອຍກໍເວົ້າອີກວ່າເບິ່ງກໍເບິ່ງຢູ່ ຄັນວ່າເບິ່ງກໍໃຫ້ອອກມາຢູ່ຄືແນວນີ້ແຫຼະ ແມ່ນຂ້ອຍບໍ່ຮັບ ຂ້ອຍວ່າ ຄັນວ່າທັງປ້າທັງລຸງພ້ອມວ່າ ຂ້ອຍຢາກເອົາລາວໃຫ້ເມືອຢູ່ທາງບ້ານລາວ ບ້ານຊຸມປ້າຊຸມລຸງແຫຼະ ຊຸມປ້າຊຸມລຸງຊິວ່າແນວໃດ ມັນຈັ່ງໄດ້ເບິ່ງນຳກັນ ເປັນຫຍັງ ເປັນຫຍັງກໍໄດ້. ເຈົ້າລະຊິເມືອຢູ່ພຸ້ນ ຄວາມໝາຍນະ. ເພິ່ນກໍວ່າເມືອຢູ່ກໍເມືອ ເພິ່ນວ່າ. ແລ້ວລະມີເຮືອນ ມີທີ່ພັກໃຫ້ເຈົ້າຢູ່ບໍ່ ເມືອຢູ່ພຸ້ນ? ມັນກໍຢູ່ໃນແບບທີ່ໄດ້ຢູ່ໃນຂ້າງເຮືອນປ້າແຫຼະ ມັນຕູບນ້ອຍນັ້ນແຫຼະ ໃນຖຽງໃນຫຍັງຫັ້ນແຫຼະ. ເອົາ ແນວໃດທີ່ຕົວເອງມີຄວາມສຸກລະທຳລົງໄປ ກໍຄືລາວວ່າຊິຂໍໂອກາດ ກະທາງຂ້ອຍກະເຊຍເຈົ້ານະ ໃຫ້ໂອກາດລາວສາກ່ອນ ເພາະວ່າລາວຫາກະຜິດຄັ້ງໜຶ່ງຄັ້ງດຽວ ຜົວເມຍກັນນີ້ຜິດເທື່ອດຽວນີ້ບໍ່ມີວັນເລີກດອກ ບໍ່ວ່າຄູ່ໃດ ມັນຕ້ອງມີແນວຜິດໃຈ ແນວຜິດພາດ ຄືຢູ່ນຳກັນມາເປັນປີປາຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເອົ້າ ພໍ່ຈ້ອຍກະກຽມຕຽມລົດຊິໄປໃສບາດນະ ເມືອພຸ້ນບໍ່? ປ່ຽນຊຸກມັນ. ຈັກຄວາມເວົ້າຫັ້ນນະ. ໂອ້ ເອົາຊຸກໂຕນີ້ອອກ. ບອກເຕືອນບອກ ມັນອ່ອນແຮງໂຕນີ້. ຄວາມເວົ້າລາວວ່າຫັ້ນນະ ຄວາມຄິດຄືກັນ. ສະຫຼຸບແລ້ວກໍບໍ່ໄດ້ເມືອໂນນສັນມື້ນີ້ເນາະ. ແຕ່ວ່າ ເດືອດອີ່ຫຼີ. ມາຕິດຕາມເບິ່ງຊີວິດຂອງອ້າຍຈ້ອຍກັບເອື້ອຍມຸດນີ້ ລະຫວ່າງຊິເມືອຢູ່ບ້ານພຸ້ນເນາະ ເບົາລິ ຊິເມືອປູກຝັງລ້ຽງສັດ ປ່ອຍປູປ່ອຍປາ ມື້ຄືນ ປູກຜັກປູກຫຍ້າ. ມື້ຄືນນີ້ນະເປັນຈັ່ງໃດ ເຈົ້າຄິດຮອດແຮງບໍ່ ຫຼືວ່າໃດ? ເພາະວ່າເອື້ອຍກັບອ້າຍບອກມາວ່າ ຊິເອົາແນວໃດກັບຊີວິດ ຊິກັບເມືອຫາເພິ່ນ ຫຼືວ່າຊິຢູ່ໃນເຮືອນໃນຊານ ບອກວ່າຄັນມີເພິ່ນຢູ່ ມີເພິ່ນ ມີພໍ່ຈ້ອຍເນາະ ເອື້ອຍກໍຊິມາເຮັດໄຮ່ເຮັດນາໄດ້ ເພາະວ່າຜູ້ໄຖນາເດ້. ໂດຍ. ຊິພາພໍ່ຈ້ອຍເມືອໄຖນາຢູ່ພຸ້ນບໍ່? ໂດຍ ຍາມນາກໍເຮັດນາ ຕອນທີ່ເຮົາມີຊີວິດຍັງຢູ່ກໍເຜົາຖ່ານເຜົາອີ່ຫຍັງໄປ ແລ້ວກໍຄ້າຂາຍຕາມພາສາບ້ານນອກເຮົາເນາະ. ອັນ ໂອ້ ເອື້ອຍແນະນຳມາແນວນີ້. ແນວໃດກໍເຈົ້າຊິປ່ຽນຫາລາວເນາະ ບັດນີ້ເນາະ ເອື້ອຍເນາະ. ໂດຍ. ສຳລັບຂ້ອຍເອງ ຂ້ອຍບໍ່ເຄີຍຄິດຢາກໃຫ້ແຕ່ເຈົ້າຖິ້ມປະກັນ ເພາະວ່າຂ້ອຍ ໂດຍ ແຕ່ເກົ່າເຈົ້າກໍບໍ່ເຄີຍເປັນແບບນີ້ ໂດຍ ເນາະ. ປີໜຶ່ງແລ້ວ. ແມ່ນ ເອື້ອຍມາຄິດເສຍທີ່ແບບວ່າ ເອື້ອຍມາເສຍຄວາມຄິດທີ່ແບບວ່າ ເອື້ອຍຄິດໜັກຫຼາຍເນາະ ແບບວ່າຜູ້ໃຫຍ່ເພິ່ນສົ່ງເງິນກ້ອນນີ້ກ້ອນນັ້ນ ແລ້ວໄປລົງທຶນ ອັນນີ້ກໍຂາດ ອັນນັ້ນກໍຂາດ ເອື້ອຍ ເຈົ້ານອນບໍ່ຫຼັບ ຂາດສະຕິ. ແມ່ນ ຂາດ ກໍເລີຍເອົາໄປລົງນຳຂວດ. ແມ່ນ ເອົາໄປລົງໃນຂວດ ແລ້ວເອື້ອຍຢາກແບບວ່າໃຫ້ຫຼັບໄປເນາະ ແບບວ່າເອື້ອຍບໍ່ຢາກຄິດ ເພາະວ່າເອື້ອຍມີແຕ່ໃຊ້ສະໝອງວ່າຄິດ ຄິດທາງນີ້ກໍບໍ່ໄດ້ ທາງນັ້ນກໍບໍ່ໄດ້ ເອື້ອຍຢາກນອນຫຼັບ. ເອື້ອຍກໍຂໍການທີ່ແບບວ່າໃຫ້ເພິ່ນອະໄພເນາະ ແນວນັ້ນແຫຼະທີ່ເອື້ອຍເວົ້າ. ເອື້ອຍບໍ່ຕັ້ງໃຈທີ່ວ່າຢາກກິນ ເພາະເອື້ອຍເປັນຄົນທີ່ແບບວ່າເອື້ອຍໄປຕິດເຫຼົ້າຕິດເບຍແລ້ວ ແຕ່ເອື້ອຍມາໃຊ້ສະໝອງຄິດແບບວ່າອັນນີ້ອັນນັ້ນ ເອື້ອຍເສຍດາຍເງິນເປັນກ້ອນເປັນກ້ອນ ລົງທຶນຕົວນີ້ບໍ່ໄດ້ ລົງທຶນຕົວນັ້ນບໍ່ໄດ້ ເອື້ອຍກໍເສຍໃຈເນາະ ແລ້ວເອື້ອຍນອນບໍ່ຫຼັບຫັ້ນນະ. ເອື້ອຍຄິດວ່າ ມີຫຼາຍຄົນທີ່ເຂົາເວົ້າວ່າ ຊິເຮັດໃຫ້ຜູ້ໃຫຍ່ຜິດຫວັງແບບນີ້ບໍ່? ແມ່ນ ເອື້ອຍບໍ່ໄດ້ຕັ້ງໃຈວ່າເອື້ອຍຢາກກິນເນາະ ເອື້ອຍຢູ່ເປັນປີຜ່ານມາ. ແມ່ນ ຂ້ອຍກໍເຂົ້າໃຈ ຕອນຂ້ອຍພໍ້ເຈົ້າແລກໆ ເຈົ້າເປັນຄົນດີ. ໂດຍ. ຂ້ອຍຢາກໃຫ້ເຈົ້ານະປ່ຽນຕົວນີ້. ໂດຍ ເອື້ອຍໝົດຄຽດ ແບບວ່າຜູ້ໃຫຍ່ເພິ່ນສົ່ງເງິນມາແລ້ວ ມາລົງທຶນກ້ອນນີ້ບໍ່ໄດ້ ລົງທຶນກ້ອນນັ້ນບໍ່ໄດ້ ເອື້ອຍກໍເສຍໃຈ ເອື້ອຍກໍຄິດບາດນີ້ ແລ້ວເອື້ອຍກໍນອນບໍ່ຫຼັບ ແລ້ວເອື້ອຍຄິດວ່າ ເອົາເບຍເຂົ້າປາກ ຄືຊິນອນຫຼັບຫັ້ນນະ. ເອື້ອຍໄປຄິດໄປທາງນີ້ ເອື້ອຍກໍຂໍໂທດນຳ ແບບວ່າເອື້ອຍຄິດຜິດແລ້ວອີ່ຫຍັງຊີ້ ຜິດແລ້ວຂໍໂທດເນາະ. ແມ່ນ. ຜູ້ທີ່ເຈົ້າຕ້ອງຂໍໂທດທີ່ສຸດຄືພໍ່ຈ່ອຍເດີ ເຈົ້າເຮັດໃຫ້ລາວຜິດຫວັງ ພາຍໃນປີນັ້ນໜຶ່ງນະ ເຈົ້າບໍ່ເຄີຍເຮັດແບບນີ້ ແລ້ວເຈົ້າມາເຮັດບາດດຽວນີ້ ແມ່ນ ລາວນະຜິດຫວັງ. ກໍເອື້ອຍກໍຂໍໂທດໄປທຸກສິ່ງທຸກຢ່າງ ແລ້ວເພິ່ນກໍຍັງຍອມຊິເມືອຢູ່ບ້ານຢູ່ເຮືອນຂອງເອື້ອຍເນາະ ແບບນີ້. ໃຫ້ເຈົ້າປ່ຽນແປງ ໂດຍ ຫາລາວ. ໂດຍ. ເພາະວ່າສິ່ງທີ່ FC ເຫັນ ສິ່ງທີ່ຜູ້ໃຫຍ່ເພິ່ນເຫັນ ສິ່ງທີ່ແຕ່ຂ້ອຍເຫັນນະ ພໍ່ຈ່ອຍນະ ລາວທັງໜຶ້ງເຂົ້າທັງລ້າງຖ້ວຍໄດ໋ ເຮັດຢູ່ເຮັດກິນສູ່ເຈົ້າກິນພ້ອມ. ໂດຍ. ອັນນີ້ນະ ເວົ້າຄວາມຈິງເລີຍເດ້ນີ້. ກໍຊ່ອຍກັນເນາະ ເຮັດອັນນັ້ນອັນນີ້. ແມ່ນ ເຈົ້ານະຊັກເສື້ອຊັກແພ ເຈົ້າເຮັດໄດ້ຢູ່. ຂ້ອຍຍັງເລີກບໍ່ເຕັມ ໄວແຮງອັນນີ້ນະ. ແມ່ນບໍ່ເອື້ອຍມົດ? ສອງເຄື່ອງເລີຍເນາະ. ສະແດງວ່າເຈົ້າກໍຢາກປ່ຽນຢາກແປງຫາຜົວແລ້ວ. ໂດຍ. ເຮັດອີ່ຫຍັງນະ? ລົດໄຖມານີ້ຈັກຊົ່ວໂມງ ມື້ຄືນນີ້ຈັກຊົ່ວໂມງ ຈັກຊົ່ວໂມງຈັ່ງມາຮອດນີ້? ເລີ່ມຕົ້ນອອກມານີ້ປະມານ 9 ໂມງແລງເນາະ 9 ໂມງແລງຂອງກາງຄືນນັ້ນລະ ມາຮອດນີ້ 12 ໂມງ. ຕາຍ ຕາຍ. ເຈົ້າເບິ່ງຂ້ອຍທັບເດີບາດນະ ຂ້ອຍຊິທັບ. ໝົດນະ ຈ່າຍໄປ 2 ເດືອນເນາະ. ຄືນແລ້ວບໍ່? ແຕ່ວ່າເຮົາບໍ່ໄດ້ແຈ້ງລ່ວງໜ້າ. ເພິ່ນຊິຄືນເງິນ. ໂດຍ ເພິ່ນກໍຄືນມາແຕ່ 600,000 ເນາະ. ຄືນມາແຕ່ 600,000 ໂອ້ ເອົາເດືອນ ພັນບາດແລ້ວເດ້. ແຕ່ອັນນີ້ຮະ ເອື້ອຍມົດມາຢູ່ວັນທີ 3 ເນາະ. ມາຈ່າຍເງິນຄ່າຫ້ອງຄ່າຫຍັງວັນທີ 3 ແຕ່ເພິ່ນກະ ກໍຖືກແລ້ວ ເພິ່ນ ພໍ່ຈ່ອຍເປັນຄົນໄປເອົາເນາະ ແລ້ວກະພໍ່ຈ່ອຍຊື້ອັນຈົກລົດ 100,000 ໜຶ່ງ ກໍໄດ້ແຕ່ 500,000 ເນາະ. ເອີ ເຫຼືອ 500,000 ເນາະ ເງິນດຽວນີ້. ໂດຍ. 500,000. ນີ້ລະຊີວິດຂອງພໍ່ຈ່ອຍ ຊິເມືອຢູ່ນະ ເມືອຢູ່ຊິປຸກຕູບຢູ່ບໍ່? ກໍຢາກປຸກຕູບຢູ່ ຫຼືວ່າຂໍຕຽງຂອງອ້າຍລະໄປນອນກ່ອນ ແລ້ວກໍ ເອີ ຜ້າບາດປຸກເອົາ. ແມ່ນ. ໂອ້ ຢູ່ແບບນັ້ນກໍໄດ້ ເພາະວ່າເຮົາບໍ່ທັນໄດ້ຂໍ ເພາະເອື້ອຍຍັງບໍ່ມີທຶນຫຼາຍເນາະ ເອື້ອຍຍັງບໍ່ມີ ເອື້ອຍເບິດໂຕແລ້ວ ກໍມີແຕ່ເງິນທີ່ອັນນີ້ກໍຊິເຕີມລົດ ເຕີມຄ່ານ້ຳມັນ ແລ້ວກໍແລ່ນເມືອເກັບຂອງເກັບເຄື່ອງຫຍັງແນວນີ້ ເອື້ອຍຍັງບໍ່ມີຫຍັງ ແຕ່ກໍໄປຂໍອ້າຍກັບເອື້ອຍຫັ້ນແຫຼະເນາະ. ເອີ ຊ່ຳຊັ້ນເນາະ. ຍັງບໍ່ມີເງິນ. ໄປເລັນເດີ ເຈົ້າຫັ້ນບໍ່ໄດ້ເລັນເດີເນາະ. ເຈົ້າຫັ້ນອັບໂຫຼດ ເລັນເດີ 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 ເວົ້າໄປຄືອັບໂຫຼດ. ນີ້ລະພີ່ນ້ອງເອີຍເນາະ ເລັນເດີແລ້ວ ຊີວິດຂອງເອື້ອຍມົດ. ດີໃຈເລື່ອງໜຶ່ງກໍຄືພໍ່ຈ່ອຍມີຄວາມສຸກທີ່ເຫັນເມຍລາວປ່ຽນ ລາວກໍໄດ້ຄືນນຳເມຍ. ແມ່ນໆ ເນາະ. ແມ່ນ ເພາະວ່າລາວນະຊິເວົ້າວ່າບໍ່ມັກເອື້ອຍມົດກໍເວົ້າບໍ່ໄດ້ ມັກກໍເວົ້າບໍ່ໄດ້. ເພາະວ່າພໍ່ຈ່ອຍ ຂ້ອຍຍັງຊິຄຸຍກັບພໍ່ຈ່ອຍແບບອີ່ຫຼີອີ່ຫຼໍຢູ່ ເພາະວ່າລາວຮັກກັນມາປີໜຶ່ງ ແມ່ນ ຫຼັງຈາກທີ່ຊຸມເຮົາເຂົ້າມາແລ້ວ ລາວເມົາ ເມົາແລ້ວລະເຮັດໃຫ້ລາວນີ້ ອາດຊິຈັກໜ້ອຍ FC ຊິຫາວ່າເຮົານີ້ມາເຮັດໃຫ້ລາວແຕກແຍກໄດ໋ເນາະ ພໍ່ນ້ອງແພດ. ແມ່ນ. ບໍ່ໄດ້ໄດ໋ໂຕນະ. ກໍຄືເອື້ອຍມົດຢາກອະທິບາຍເນາະ ອັນນີ້ ອະທິບາຍນະ ການທີ່ວ່າບໍ່ແມ່ນວ່າເຈົ້າມາຖ່າຍທຳອັນນັ້ນອັນນີ້ ແລ້ວກໍສ້າງຄວາມຄ້າຄວາມຂາຍ ເອື້ອຍຜິດຫວັງ ຊ້ຳສອງມື້ ເອື້ອຍຍັງບອກເລີຍເດ້ ຄຳວ່າກິນ ເປັນ ເອື້ອຍດີມາກັບລາວຕະຫຼອດນະ. ຈອດທີ່ເຂົາເດ້ ແບບເອື້ອຍນະ ແລ້ວກໍບໍ່ບອກໃຫ້ ອັນນີ້ກະ ໄປເປີດປະຕູໃຫ້ ຊຸມເຮົາພະຍາຍາມຊ່ອຍເຈົ້າເອື້ອຍ ບໍ່ໄດ້ແມ່ນໄດ້ວ່າຊຸມເຮົາເຮັດໃຫ້ເຈົ້າແຕກແຍກເນາະ. ໂດຍ. ເຮົາພະຍາຍາມຊ່ອຍ ແຕ່ວ່າເຮົາ ທີມງານຊຸມເຮົາຊ່ອຍແລ້ວບັດເຈົ້າເນາະ ບ່າວບອດ. ແມ່ນ. ເຮົາຊິໄປວ່າຊັ້ນວ່າຊີ້ບໍ່ໄດ້ນະ. ເລື່ອງຄວາມຮັກຄວາມມັກກັນນີ້ ມັນຂຶ້ນຢູ່ກັບເຈົ້າສອງຄົນເອື້ອຍມົດເອີຍ ເພາະວ່າບໍ່ມີໃຜບັງຄັບ ແມ່ນ ເນາະ. ແມ່ນບໍ່ເອື້ອຍມົດ? ໂດຍ. ຖືວ່າເຈົ້າມານີ້ກິນຫຍັງແດ່ແລ້ວນີ້? ນີ້ບໍ່ ນົມນີ້ບໍ່? ໂດຍ. ຂ້ອຍລະບໍ່ຮູ້ຂ່າວເລີຍວ່າເຈົ້າມາ ຄືນນີ້ເນາະ ຄັນແມ່ນຮູ້ກໍມາເບິ່ງແລ້ວເນາະ. ບໍ່ຂ່າວກັນແດ່ ບໍ່ໂທບອກເຈົ້າບໍ່? ບໍ່ໂທ ເພາະວ່າມັນເດິກແລ້ວເນາະ ກໍຄິດວ່າຊິລົບກວນແນວນັ້ນແນວນີ້ ເພາະວ່າເອື້ອຍມາກໍ 12 ໂມງກາງຄືນແລ້ວ. ບໍ່ໂທບອກຂ່າວ ກໍບໍ່ໂທ ແລ້ວກໍໂທແຈ້ງບ່າວວຽງມາເຊົ້ານີ້ວ່າ ເອີ ເຂົາມາອັນເອື້ອຍອ້າຍ ໂທແຈ້ງວານນີ້. ໂດຍ ໂທແຈ້ງເຊົ້ານີ້ ແຈ້ງບ່າວວຽງ ບ່າວວຽງບອກວ່າຊິເຂົ້າມາ 8 ໂມງວ່າ ກະເພິ່ນອອກຄລິບຢູ່ເດ້ ເອື້ອຍໂທໄປແຈ້ງ ເພິ່ນເອົາຄລິບອອກຢູ່ເຊົ້າ. ໂດຍ. ວ່າຊິແຈ້ງຂ້ອຍແດ່ ເຈົ້າກໍໄດ້ ຂ້ອຍກໍໄປຮັບໄປສົ່ງເຈົ້າເນາະ. ແມ່ນ ເອື້ອຍກໍຢາກແຈ້ງເລີຍວ່າມັນເດິກແລ້ວນະ ບ່າວບອດ. ທາງ FC ບາງທ່ານເພິ່ນກໍເຊຍໃຫ້ປະ ພີ່ນ້ອງເນາະ ເຊຍໃຫ້ປະກັນ ແຕ່ວ່າເຮົາຂໍເວົ້າຕົງໆເລີຍວ່າ ເພິ່ນນະຮັກກັນມາເປັນປີໜຶ່ງ ແມ່ນ ເອື້ອຍມົດນະມາຜິດພາດໃນຕອນນີ້. ແມ່ນ ຕອນທີ່ເອື້ອຍແບບວ່າລົງທຶນອັນນີ້ບໍ່ໄດ້ ຜູ້ໃຫຍ່ເພິ່ນສົ່ງມາ. ຊາໃຈເຮົານະ ຢາກໃຫ້ອ້າຍຈ້ອຍກໍໃຫ້ໂອກາດລາວ ໃຫ້ໂອກາດລາວ ຖ້າລາວປ່ຽນບໍ່ໄດ້ເທື່ອທີສອງ ເທື່ອທີອັນນັ້ນພຸ້ນ ເຮົາຈັ່ງວ່າກັນອີກທີ ເພາະວ່າຄົນເຮົານະມັນຕ້ອງໄດ້ຮັບໂອກາດ ຂະໜາດສາວໃບ ຊ່ຳຊິດ່າພວກທີມງານນີ້ພີ່ນ້ອງເນາະ ເຮົາຍັງໃຫ້ໂອກາດເພິ່ນຈົນໄດ້ປັບຕົວ ເພິ່ນຍັງເປັນ ຈົນຊິເປັນຄົນດີລະ. ພໍ່ຈ້ອຍ ພໍ່ຈ້ອຍລາວໄປໃສເນາະ ພໍ່ເຖິງນະ? ລາວໄປຊື້ນັອດຊື້ແນັດ. ເອື້ອຍຂໍໂຕເຂົ້າຫ້ອງນ້ຳກ່ອນເດີ. ໂດຍ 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 ໂດຍ. ໄປ ໄປ ໄປ. ໂດຍ. ເຂົ້າຫ້ອງນ້ຳແລ້ວເນາະ ພີ່ນ້ອງເອີຍ. ເອົາ ພໍ່ຈ້ອຍມາແລ້ວ. ເອົາ ພໍ່ຈ້ອຍ ເຈົ້າມາແຕ່ໃສ? ມາແຕ່ໃສເຈົ້ານະ? ມື້ໃດກໍອັນຊິເມືອນະ? ຫື? ຄົນເກັບເອົາເຄື່ອງເມືອໄວ້ນຳ. ຊິເມືອບ້ານອັນນັ້ນນະ ມື້ໃດກໍເມືອບ້ານເມຍນະ? ເມືອມື້ນີ້ ເກັບເຄື່ອງເມືອ. ນັ້ນເດ້ ພີ່ນ້ອງເອີຍ. ພໍ່ຈ້ອຍນີ້ລາວເປີດເຜີຍຄວາມຈິງແລ້ວ ລາວວ່າລາວຊິກັບໄປຢູ່ນຳເມຍ ລາວວ່າໃຫ້ໂອກາດເມຍ. ໂອ້ ຄົນເຮົາ ຕ້ອງໃຫ້ໂອກາດກັນບໍ່? ໃຜຊິໃຫ້ຜູ້ອື່ນຕັດສິນໃຈແທນ ແລ້ວແຕ່ລາວ. ນັ້ນເດ້ ພໍ່ຈ້ອຍ ພີ່ນ້ອງເອີຍ. ເພິ່ນນະ ບ່າວບອດອຶ້ງເລີຍບໍ່? ອຶ້ງເລີຍພີ່ນ້ອງເອີຍ. ແມ່ນີ້ ລາວປ່ຽນຊົກໃໝ່ນີ້ ລາວ ຕຽມເດີນທາງໄປດົງເຫັນ. ເອົາ ພີ່ນ້ອງເອີຍ ເລື່ອງນີ້ມັນກໍບັງຄັບກັນບໍ່ໄດ້ເດີພີ່ນ້ອງເດີເນາະ. ບ່າວບອດກໍຊິຂໍເວົ້າໃຫ້ຟັງຈັກເລັກຈັກນ້ອຍພີ່ນ້ອງເອີຍ. ອັນນີ້ກໍມັນແລ້ວແຕ່ການຕັດສິນໃຈຂອງຊີວິດຄູ່ເຂົາພີ່ນ້ອງເອີຍ. ເຮົາຊິບັງຄັບເຂົາບໍ່ໄດ້ ເພາະວ່າບັງຄັບໃຫ້ເລີກກັນນີ້ ມັນແຮ່ງຊິເປັນບາບ. ບໍ່ແມ່ນວ່າບໍ່ຢາກໃຫ້ຄົນຮັກແພງກັນດອກພີ່ນ້ອງເອີຍ. ກໍຄື FC ຫຼາຍທ່ານວ່າເລີກເລີຍ ເລີກເລີຍ ກໍແມ່ນຢູ່ ແຕ່ວ່າຊີວິດເຂົາພັດຢູ່ນຳກັນ ຮັກແພງກັນຢູ່ນະ. ໃນເມື່ອປະໄວ້ ເພິ່ນກໍຢູ່ຜູ້ດຽວ ຕ່າງຄົນຕ່າງຢູ່ຜູ້ດຽວນະ. ມີແຕ່ວ່າໃຫ້ເຮົາຊິຄ່ອຍປັບປຸງ ແບບວ່າຫາວິທີແນວໃດເພິ່ນຊິຖືກຕ້ອງປອງດອງ ການຮັກແພງກັນ ມັນຈັ່ງຊິບໍ່ເປັນບາບເນາະ. ສະບາຍດີ. ອ້າວ ສະບາຍດີ. ເອົ້າ ບ່າວວຽງໄຊມາຮອດແລ້ວບໍ່ນີ້? ວຽງໄຊມາຮອດແລ້ວ. ຮອດແລ້ວ ຫາກໍຮອດຄືກັນ. ບໍ່ ແມ່ນ ພໍ່ແພດມາແລ້ວ ເຫັນພໍ່ແພດລວນໆຢູ່. ໂອ້ຍ ລວນໆຢູ່ເນາະ ພໍ່ແພດນີ້. ໄປ ເພິ່ນເຂົ້າຫ້ອງນ້ຳ. FC ຍັງເວົ້າຢູ່ເດ້ ເລື່ອງແບບນີ້ຕ້ອງພໍ່ແພດນ້ອຍ. ຮັບຜິດຊອບເຄສແບບນີ້. ແມ່ນ. ສະບາຍດີພໍ່ຈ້ອຍ. ຍັງຈຳມາຢູ່ ຢາສູບນະ ວ່າຊິໃຫ້ຢານີ້. ມານັ່ງ ມານັ່ງ. ມັນເຫຼື້ອມຕາໄດ້ນັ່ງຫັ້ນ ມັນບໍ່ຢາກເຫັນ. ພຸ້ນໆ ໂອ້ ທາງເກົ່າ ໂອ້ ທາງສານພະພູມ ໂອ້ ມັນເບື້ອງຕອນເຊົ້າເນາະ. ແມ່ນ ປ້າໄປນັ່ງທາງສານຄືເກົ່ານະ ມັນຈັ່ງບໍ່ເຫຼື້ອມ ບໍ່ແມ່ນຫຍັງດອກ ມັນມີບ່ອນນັ່ງພ້ອມ ເພິ່ນກໍບໍ່ໄດ້ວ່າຫຍັງ. ສານນີ້ກໍໄດ້ ຖາມພໍ່ຈ້ອຍກ່ອນບາດນີ້ພີ່ນ້ອງເອີຍ ເພາະວ່າລາວຍັງບໍ່ວ່າງ. ນັ່ງຫັ້ນລະເດ້ ຂໍອະນຸຍາດເດີທ່ານສານ. ເອົາເນາະ ຊິງ່າຍໆ ໃຊ່ນີ້ແລ້ວກໍຢູ່ບັງໆນະສານເອີຍ. ບ່າວວຽງໄຊເປັນຫຍັງຄືປາກມືມຸ ເປັນແຕ່ວານນີ້ ຍັງບໍ່ຢາກບໍ່? ໄດ້ກໍເມືອເລີຍມື້ວານນີ້ເນາະ ບ່າວບອດ. ແມ່ນໆ. ເອົາຖາມລາວເລີຍກໍແລ້ວກັນ ບ່າວບອດ. ແມ່ນບໍ່? ແມ່ນ ຂ້ອຍຂໍເຂົ້າກ້ອງກໍໄດ້. ເອີຍ ພໍ່ຈ້ອຍເອີຍ ເອົ້າ ຊິເຮັດຫຍັງ ຄິດແນວໃດກໍຕັດສິນໃຈໃຫ້ຄັກໆບາດນີ້ ເພາະວ່າຊີວິດກໍຊີວິດເຈົ້າໄດ໋ ພໍ່ຈ້ອຍເອີຍ. ເຈົ້າເລືອກຄັກໆວ່າອັນໃດມັນຄວນ ອັນໃດບໍ່ຄວນບາດ ໃນເມື່ອເຈົ້າຖາມໃຈຕົວເອງເນາະວ່າ ເຮົາຍັງມັກຢູ່ ເຈົ້າກໍຄືນ ຄັນວ່າບໍ່ມັກຢູ່ ເຮົາກໍບໍ່ໄປນຳ ແນວໃດກໍບໍ່ໄປ ຊິເມືອຢູ່ພຸ້ນກໍແລ້ວແຕ່ເຈົ້ານະ. ເຈົ້າຕັດສິນໃຈແບບໃດ ຂໍ້ທີ່ເຈົ້າຕັດສິນໃຈ? ຕັດສິນໃຈ ຄືວ່າ ຄືເພິ່ນມາມອບໃຫ້ຄືນນີ້ຫັ້ນແຫຼະ. ອໍ ສຸດແລ້ວແຕ່ເຈົ້າ ເພິ່ນວ່າ ເຈົ້າບອກເອົາ ເຮັດແນວໃດ ເພິ່ນວ່າໃຫ້ເຈົ້າເບິ່ງເອົາ ເພິ່ນເວົ້າ ແລ້ວຂ້ອຍກໍເວົ້າອີກວ່າ ເບິ່ງກໍເບິ່ງຢູ່ ຄັນວ່າເບິ່ງກໍໃຫ້ອອກມາຢູ່ຄືແນວນີ້ແຫຼະ ແມ່ນຂ້ອຍບໍ່ຮັບ ຂ້ອຍວ່າ ຄັນວ່າທັງປ້າທັງລຸງພ້ອມວ່າ ຂ້ອຍຢາກເອົາລາວໃຫ້ເມືອຢູ່ທາງບ້ານລາວ ບ້ານຊຸມປ້າຊຸມລຸງແຫຼະ ຊຸມປ້າຊຸມລຸງຊິວ່າແນວໃດ ມັນຈັ່ງໄດ້ເບິ່ງນຳກັນ ເປັນຫຍັງ ເປັນຫຍັງກໍໄດ້. ເຈົ້າລະຊິເມືອຢູ່ພຸ້ນ ຄວາມໝາຍນະ. ເພິ່ນກໍວ່າເມືອຢູ່ກໍເມືອ ເພິ່ນວ່າ. ແລ້ວລະມີເຮືອນ ມີທີ່ພັກໃຫ້ເຈົ້າຢູ່ບໍ່ ເມືອຢູ່ພຸ້ນ? ມັນກໍຢູ່ໃນແບບຊິໄດ້ຢູ່ໃນຂ້າງເຮືອນປ້າແຫຼະ ມັນຕູບນ້ອຍນັ້ນແຫຼະ ໃນຖຽງໃນຫຍັງຫັ້ນແຫຼະ. ເອົາ ແນວໃດທີ່ຕົວເອງມີຄວາມສຸກ ລະທຳລົງໄປ ກໍຄືລາວວ່າຊິຂໍໂອກາດ ກະທາງຂ້ອຍກະເຊຍໃຫ້ເຈົ້ານະ ໃຫ້ໂອກາດລາວສາກ່ອນ ເພາະວ່າລາວຫາກະຜິດຄັ້ງໜຶ່ງຄັ້ງດຽວ ຜົວເມຍກັນນີ້ຜິດເທື່ອດຽວນີ້ບໍ່ມີວັນເລີກດອກ ບໍ່ວ່າຄູ່ໃດ ມັນຕ້ອງມີແນວຜິດໃຈ ແນວຜິດພາດ ຄືຢູ່ນຳກັນມາເປັນປີປາຍນີ້ ແມ່ນບໍ່ ຫາກະເປັນເທື່ອດຽວເທົ່ານັ້ນນີ້. ແມ່ນ ກຳລັງເປັນເທື່ອດຽວອັນນີ້ ຢູ່ນຳກັນມາປີປາຍ ກໍບໍ່ໄດ້ມີວ່າຊິເມົາຊິຫຍັງບໍ່ ເປັນຄົນປົກກະຕິ ເວົ້າດີ ນິໄສດີ ຄືພວກບ່າວມາຖ່າຍແຕ່ເກົ່າຫັ້ນແຫຼະ ກໍບໍ່ໄດ້ເປັນຄົນຄືແບບທີ່ເຫັນຜ່ານມາຫວ່າງສີ່ຫ້າມື້ຂຶ້ນມານີ້. ແມ່ນ ກໍເປັນຄົນອ່ອນນ້ອມຢູ່ ເນາະ. ມີແຕ່ວ່າເອົາຈ່ອຍໃຫ້ຕັ້ງມົກຕັ້ງໃຈເດີ້.